ໄດ້ແລ້ວ ໂຕແລກແຮກໝານ ໂຕແລກຂອງມື້ນີ້ເດ້ນີ້. ໂອ້ ປານິນນ້ອຍ. ໝານແລ້ວເດ້ໂຕໜຶ່ງ. ອູ້ ຍັງຢູ່ບ່ອນເກົ່າພີ່ນ້ອງ. ສະບາຍດີເດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນອີກແລ້ວກັບຊ່ອງເບົາວົງ. ຍັງບໍ່ໄປທາງໃດເດ້ ຕາບໃດທີ່ບໍ່ໄດ້ກິນອັນປີ້ງປາມື້ແລງນີ້ ບໍ່ເລີກບໍ່ລາ. ເຂົາເຈົ້າກໍທະຍອຍກັບບ້ານແລ້ວພີ່ນ້ອງ ມັນຄ່ຳແລ້ວເດ້. ຕອນນີ້ກໍຊິເຂົ້າອັນ 6 ໂມງແລ້ວ. ໄດ້ປານິນໂຕໜຶ່ງແລ້ວ ແຕ່ອັນ ກໍບໍ່ເປັນຫຍັງເດ້ ຊົມຊື່ອັນວ່າໄດ້ປາກໍພໍ ເຖິງຊິໄດ້ໜ້ອຍກໍຢ່າ. ມາອີກແລ້ວ ໂອ້ ໝານເວີຍ. ອ້າວ ບໍ່ທຳມະດາເດ້ນີ້ ຄົນຫຼໍ່ໝານພີ່ນ້ອງ. ມາ ປົດຂຶ້ນມາ ປົດໄດ້ຢູ່. ໂອ້ໂຫ ນີ້ຄືວ່າທຳມະດາ ເປັນຫຍັງບໍ່ໄດ້. ດຽວໃສ່ຖົງເລີຍນີ້ກໍໄດ້ ຈັ່ງປົດ. ຫຼຸດຊະເນາະ. ເຖິງອັນຊິໄດ້ອັນຄ່ຳກໍໄດ້ເດ້. ໂອ້ຍ ຊິໄປຢ້ານພຽງອັນສ່ຳປາ. ໄດ້ໂຕທີສອງເລີຍ ຖືວ່າໝານເດ້ນີ້. ຄັນບໍ່ໄດ້ກໍບໍ່ຍອມເນາະ. ໂອ້ຍ ໂອ້ຍ ເອົາຢູ່ບໍ່ນີ້? ທໍ່ອັນນັ້ນ ປ່ອຍມັນຊະ. ໂອ້ຍ ຈະແມ່ນໄດ້ໂຕໃຫຍ່ໂຕເຕ. ໝານແລ້ວພີ່ນ້ອງ ໄດ້ປາໝູ່ໂຕບັກໃຫຍ່ໜຶ່ງແມ. ນັ້ນ ໄມ້ນັ້ນ ໄມ້ມັນບໍ່ໄດ້ ເອົາໄປນີ້ກໍໄດ້. ນີ້ເອົາລົງໄປໂລດປາສູດ ມັນບໍ່ສຸກດອກ ເພາະວ່າມັນເປັນຖ່ານ ສຸກຊິສຸກ. ຫາແນວມາໃສ່ດູ ຍັງຊິເອົາໃບໃໝ່ໃສ່ຕອງ. ມາເຖິງ ບໍ່ໄດ້ ເດ້ນີ້ເອົາຂາດີ. ກຳລັງພາກັນຍ່າງປາຢູ່ພີ່ນ້ອງ ພາກັນເຮັດກິນເຂົ້າແລງ. ບັນຍາກາດແບບໂຣແມນຕິກກາງປ່າ. ໂຍດຄັກໆ. ໂອ້ຍ ຈັບ ປານະບໍ່ສຸກເລີຍປາ. ໂອ້ ຍັງຊິບໍ່ສຸກເນາະ. ຂາໃໝ່ມັນຄ້ຳໄວ້ໃນຊຸດໄດ້ລະ ລົງທາງຍາວນີ້ ຍ່າງປາພີ່ນ້ອງ. ໂອ້ຍ ກິນເຂົ້າປາ ລຳບາກລຳບົນຄືດີເນາະ. ບົງໂລດຊິຕຸນ ບົງທາງຍາວຫະ. ເອີຍ ຈັກເກີຍ ເອົາໃໝ່ຕົວໃດເດ້ ເອົາໃໝ່ເນາະ. ປາສູດບົງທາງຍາວ ປາສູດບໍ່ສຸກ. ໃຊ່ ເອົາໃໝ່ຕົວນີ້ ຄາຕົວນີ້ ທຸກຢ່າງກໍບໍ່ມີ ໄມ້ລະເຮັດ. ເອົາໄມ້ ໄມ້ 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 ຊິຕຸນເອົາເລີຍ. ເອົາໄວ້ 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 ໄວ້. ວ້າ ປາຂາດເຄິ່ງລະບາດ ໄມ້ລະ. ຕົ້ນໄປປີກ ເອົາຈານມາ ເອົາຈານມາວຽດ ຈານໃສ່ປາມາ ໃສ່ຈານ. ປາຂາດເຄິ່ງແລ້ວ. ໄດ້ບໍ່? ໄດ້ ໄດ້ເນາະ ໄດ້ແລ້ວເນາະ ມາແຊມເກັບໃສ່. ບໍ່ໄດ້ ບໍ່ໄດ້ ບໍ່ໄດ້. ອໍ ເບື່ອລະ ໄດ້ກໍບໍ່ໃສ່. ບໍ່ໄດ້ ບໍ່ໄດ້. ນີ້ໃບໃໝ່ນີ້ ໃບໃໝ່ ປູໃບໃໝ່ກ່ອນ ຊິປົງໃສ່ເລີຍ. ໃສ່ແລ້ວ ໃສ່ແລ້ວນະ. ກິນໜີບໍ່? ກິນໜີເນາະ. ອອກນະ ແລ້ວແຕ່ ນີ້ກໍ ຈັ່ງບໍ່ຍາກ ຍາກຫຼາຍເທື່ອ. ອໍ ກໍໄດ້. ສຸກຢູ່ບໍ່ແຫຼະ? ມັນເປື່ອຍແລ້ວ. ໂອ້ຍ ໃໝ່ກັນຕິ ມັນແດງ ໝໍ້ແທ້. ເອົາ ເຍົາະໆ ຊະນີ້ ເອົາເດ້ ຄຳ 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 ໄມ່ມາຄຳ ໃສ່ໄປນັ້ນເລີຍ. ໂອ້ ເອົາເດ້ຈ້ະ. ເດ້ເຂົ້າຕົວນີ້ ບັກຫຼາຍນະ ຂ້ອຍຊື້ມານະ. ບໍ່ ບໍ່ ນີ້ ໄປແລ້ວ ຍັງ ຍັງ. ເຂົ້າຢູ່ ເອົາລົງມາເລີຍ ປາສູດ ມັນຈັ່ງສຸກໄວ. ເອົາ ມາເດີ ມາເດີ. ສຸກບໍ່ວະ? ໂອ້ຍ ບໍ່ສຸກຊະ. ບໍ່ທັນສຸກ. ບໍ່ໄດ້ສຸກ ສຸກ. ເຜົາ ເຮັດໄປແລ້ວ ເຜົາເລີຍບາດນີ້. ເອົານີ້ນະ. ໂອ້ຍ ໄກ່ໆ ນັ້ນ ຂີ້ຂາດແຍ່ ມັນອອກແຕ່ຢູ່. ແຕ່ລະນ້ຳຈິ້ມ ຄືປາກັນ. ເອີ ເອົາມາແປງມາເດີ. ເບິ່ງດູເຂົາ ເອົາມາບໍ່ໄດ້ ອອກໄປເລີຍ. ມີດເດ້. ເອົາ ໃຜເອົາມາ. ໂອ້ຍ ປາບໍ່ສຸກ. ເດ້ ເຖິງໄໝ? ຈັກມັນຈະສຸກ. ໂອ້ຍ ກິນປອບເນາະ ຂະໜາດກິນປາ ປາດິບນີ້ກິນໄດ້. ໂອ້ ເຄັມແທ້ວະ ເບິດແລ້ວບໍ່ເກືອ. ມາ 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 ກິນເຂົ້າ. ອັນນີ້ ປຸງແຕ່ເກືອເລີຍ. ກິນຂ້າງອັນກອງໄຟເຮີ. ມາແມ່ ມາແມ່ ໂຕໂຕ ໄປ ໄປ ເອົາ ເອົາ ກິນເຂົ້າ ສຸກແລ້ວ. ເອົາໄປໃຫ້ຍ່າທາງເຂົາຊະແມ່ ຍົກໃສ່ ເອົາໄປໃສ່. ດຽວເອົາໄປໃສ່ນະ ເຂົ້າກັນ. ມັນກິນໄດ້ຢູ່ບໍ່ເຂົ້າ? ໄດ້ຢູ່ ບໍ່ແຫ້ງເທົ່າເຂົ້ານີ້ໄປຊະ ເຂົ້າແຄ່ດຽວ ດຽວ ກໍໃສ່ຖົງ ເຂົ້າຕາກຝົນເນາະ. ແມ່ນ. ເບິ່ງ ເພິ່ນເດ້. ເຜົາອີກ ເຜົາລົງເລີຍ ແລ້ວມັນຈັ່ງໄວ ຈັ່ງແລ້ວໄວ. ເອົາໄປເລື້ອຍ. ເອົາ ມາເລີຍ ມາເລີຍ ຕົວນີ້ປະໄວ້ກາງໆນີ້ກໍໄດ້. ມາເລີຍຄັບ ກິນເຂົ້າ. ຕຳເພິ່ນບໍ່? ມັນຍັງ ມັນອອກ. ສຸກຢູ່ບໍ່ປາ? ໂອ້ຍ ແລ້ວເຂົາຄືເປັນຫຍັງວະ ເນາະ. ອັນນີ້ຕົວດີໆ ນີ້ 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 ມາເຂົ້າ ເຂົ້າ ເຂົ້າຕາກຝົນຢູ່ເນາະ. ສ້າງເພິ່ນ ເຂົາຕົກນ້ຳ ເລີກ ເລີກ ພັກ ພັກໄປ ບໍ່ ອາໂຍ ໃຫ້ພັກເລີຍ ພັກເຊີນ. ເທິງຢູ່ບໍ່? ບໍ່ເທິງຢູ່ນະ ບໍ່ເທິງ. ກິນເບຍໄປເລີຍ ເໝາະເນາະ ກິນເບຍເລີຍ. ໄດ້ຫຍັງໃນຖົງຢາງ? ໄດ້ກິນໄກ່ນະ ຈະເປັນ ມີປາບໍ່? ແຕ່ຄົນລະໂຕສອງໂຕພໍແລ້ວ ກິນ. ຕອນແລກຄິດຊິບໍ່ໄດ້ ຄິດວ່າຊິບໍ່ໄດ້ປາເລີຍ. ໄດ້ຢູ່. ເບັດໃສ່ຫັ້ນຊິໄປ ອັນເພິ່ນບໍ່ໄດ້ຢາມຊັ້ນ ບໍ່ຖືກນະ. ຂະໜາດໄປບໍ່ໄດ້ໄປໄກ ຊິໜີແລ້ວເລີຍ. ເພາະວ່າກໍຄື ລອງເບິ່ງຊິ ດີກວ່າ ມັນເອົາໄປໃຊ້ກໍໄດ້. ລອງເບິ່ງດູ. ຂະໜາດເຂົາດຽວນີ້ເນາະ ແກງເບິດມື້ຫັ້ນຄືແມ່ ມັນຢູ່ແກງເກົ່າວະ. ຫຶ? ລອງວ່າເບິ່ງກ່ອນ ມັນກໍອີກ ຊິໄດ້ເຊັດອຸ່ນ ຈະວ່າແນວໃດ? ບໍ່ເປັນເລີຍ ເມຍຈະບໍ່ໃຫ້ເວົ້າ ຈະນອນ. ເອີ. ບໍ່ ເຂົາຈະຢູ່ ໄປຢູ່ ແຕ່ວ່າ ແຕ່ວ່າ ແຕ່ວ່າຫັ້ນຊິມາເຂົາ ບໍ່ ເຈົ້າຢູ່ກໍຢູ່ ຂ້ອຍຫາ ເອົ້າ ດຽວນີ້ຫາ ຂ້ອຍຫາຕັ້ງໃຈມາຢູ່ ແຕ່ກໍຈັກແນວໃດ ຂອງໃຈເຈົ້າວ່າແນວໃດ ກໍຢູ່ກໍຢູ່ແຫຼະ ຄ່ຳ. ເຂົ້າມາກໍມີບໍ່ຈັກ. ວ່າ ບໍ່ ໝ່ອງເຈົ້າປູກເນາະ. ເຮັດບ້າໄວ້ເດ້. ຫຶ ບໍ່ໄດ້ຄືເກົ່າ ຄ່ຳແລ້ວ ບຸນເຈົ້າຈັ່ງໄຄ. ໄປຢູ່ໃສຕອນເຊົ້າ? ຕອນເຊົ້າຈັກວ່າມາກັບນີ້ເນາະ ປາ ເຮັດຕອນເຊົ້າຍາມຕອນແລງ. ຕອນໃສ່ຕອນກາງຄືນ ໃສ່ຕອນຍາມຕອນເຊົ້າເນາະ. ຍາມສອງເທື່ອ ຖ້າຕອນແລງຍາມຕອນດຶກ ແລ້ວກໍປົດມອງ ໄປລົງເທດແລ້ວໄປລົງເນາະ. ໄປຊິລົງບໍ່ລະ? ຮະ? ຕອນນີ້ຝົນກໍຕົກລົງມາປ່ອຍໆ ພີ່ນ້ອງ. ນີ້ມື້ແລງເຮົາຊິນອນພັກຢູ່ນີ້ ຊິກາງເຕັນແລ້ວກໍນອນຢູ່ນີ້. ສະດວກສະບາຍ ມີທັງໄຟພີ່ນ້ອງ ມີທັງບ່ອນສາກແບັດໃຫຍ່ໆ. ນີ້ ໃຄກວ່າຊິໄປນອນຢູ່ກາງດອນກາງປ່າ. ມີຫ້ອງນ້ຳນຳເດ້ພີ່ນ້ອງ ຫ້ອງນ້ຳກໍມີ. ນັ້ນ ຫ້ອງນ້ຳ ແຕ່ວ່າບໍ່ທັນໄດ້ເປີດໄຟ. ອັນນີ້ຄືສາລາພີ່ນ້ອງ າລາເຊສາລະລອງສ້າງເມື່ອວັນທີ 7 ກັນຍາ ປີ 2018 ສຳເລັດເມື່ອວັນທີ 5 ທັນວາ ປີ 2018 ພີ່ນ້ອງ. ເອົ້າ ນີ້ ມື້ແລງຊິນອນພັກຢູ່ນີ້ລະ ມື້ອື່ນເຊົ້າຈຶ່ງຊິໄດ້ເດີນທາງກັບບ້ານ. ບັນຍາກາດ. ເອົ້າ ກິນເຂົ້າແລ້ວຄືມາບັດນີ້? ໄດ້ ໄດ້ ຮະ. ອຸປະຖຳ ແລະ ກໍ່ສ້າງໂດຍຄອບຄົວທ່ານ ບຸນຍັງ ວໍລະຈິດ. ທ່ານ ບຸນຍັງ ກໍຄືອະດີດນາຍົກລັດຖະມົນຕີ ອະດີດຫຍັງເກາະ ປະທານປະເທດພີ່ນ້ອງ. ນີ້ ເພິ່ນເກີດຢູ່ເມືອງທ່າວັງທອງເດ້ ທ່ານ ບຸນຍັງ ວໍລະຈິດ ອະດີດປະທານປະເທດແຫ່ງ ສປປ ລາວ ເດ້ພີ່ນ້ອງ. ເພິ່ນກໍຍັງສ້າງອັນພະພຸດທະຮູບຢູ່ເທິງອັນຫີນພີ່ນ້ອງ ແຕ່ວ່າກາງຄືນບ່າວວົງອາດຊິບໍ່ໄດ້ຂຶ້ນໄປຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າກໍຢ້ານເດ້ ຢ້ານພວກງູງຽວຂ້ຽວກະປອມ. ນອນໄດ້ເບິດ. ຮະ? ຈັບ ຈັບເລີຍ. ຊ່ອຍກັນ ຊ່ອຍກັນ. ດຽວໃສ່ ມາເຂື່ອນເຊລະລອງເດີ. ປະມານນັ້ນຕິ ຈັບໄດ້. ຍ່າງເຂົ້າໄປ ໄດ້ບໍ່? ຄູຕົວນີ້ບໍ່? ລົງເຂົ້າໄປ ນີ້ ໃຫ້ມັນຫຼຸດຕົວນີ້ ເທິງຍາກເທິງເດີນຫັ້ນນະ. ເອົ້າ ເອີ ຂໍອະນຸຍາດປະກາດ. ເອີ ຖືເຂົ້າໄປ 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 ເອີ ສຸດແລ້ວເດີ ເອົາລົງເລີຍ ເອົາລົງເລີຍ. ບໍ່ມີຕີນເລີຍ. ນີ້ ເອົາລະບໍ່? ທີ່ໜາວມັນທີ່ເຢັນ. ເອົາ ໂອເຄ ໄດ້ແລ້ວ. ໄດ້ບໍ່ສອງຄົນ? ສາຍກາງຫຼັງທີສອງ. ນີ້ ອັນນີ້ກະເຕັນໃຫຍ່ນອນສອງຄົນ ເຕັນນ້ອຍນອນຜູ້ດຽວ. ບໍ່ຮູ້ວ່າເປັນຈັ່ງໃດຄືຫຍັງ. ເອົາໄປໃສ່ ໄປໃສ່ ໃສ່ເທົ່າໃດ? ແນວຕັ້ງນະ. ອໍ ລໍເລີຍ. ບໍ່ຍາກເນາະ ການກິນເນາະ. ບໍ່ຍາກ ບໍ່ຍາກ ເປັນ ບໍ່ເປັນກໍຍາກນະ. ບໍ່ເປັນຍາກເດີ ຄືຂ້ອຍ ຄືຫຍັງ ຫຍັງຄືກັນລະ ຄັນເປັນກໍບໍ່ຍາກເນາະ. ໂອ້ຍ ຍັງທັນມາ ບໍ່ມັກ ນີ້ຂ້າງນີ້ ມັນມີແຕ່ຂາສອງ. ອ້າວ ເມື່ອແລ້ວ ເມື່ອບໍ່? ໂອ້ ເມື່ອໄວ ເມື່ອຍ. ເອົາ ເຮັດຫຍັງຄືເມື່ອຍ? ຈັກມາແຕ່ວ່າເມື່ອຍ. ອັນນີ້ມັນເປັນຕົວສິງເລີຍ. ຊຸມຮ້ອນເນາະ. ອັນໜຶ່ງຢູ່ໃດ? ໂອ້ ຕົວສິງຢູ່ເນາະ. ໂອ້ຍ ດຽວມື້ແລງຊິມານອນຢູ່ແຖວນີ້ແຫຼະພີ່ນ້ອງ. ນີ້ ຍັງໃສ່ໃໝ່ນີ້ ຊອດມັນຕິ ດຶງນຳເຊືອກ ເອີ ດຶງໄປນຳ. ມັນເປັນຫຍັງກັນ ກາງບໍ່ເປັນ. ຢູ່ມາເລີຍ. ໂອເຄ. ຕົວນີ້ໃຫຍ່ກວ່າກັນ ຕົວນີ້ນ້ອຍກວ່າ ຕົວນັ້ນ ໂອ້ ຕົວໃຫຍ່ ຕົວກ່ອນກັນຫັ້ນເດ້. ຍັງຊິໄປຕໍ່ໄດ້ນີ້ເນາະ. ບັນຍາກາດຕອນຄ່ຳໆ ບັນຍາກາດດີ. ເປັນໃດ ເມື່ອຍບໍ່? ເມື່ອຍ ມັນນີ້ ຜະຈົນໄພອັນນີ້ ໄປເປັນມື້ນີ້ ບໍ່ຈັກຕາກອັນແດດຕາກຝົນ ຕາກຝົນ ບໍ່ຈັກສຽງອັນຟ້າຜ່າກັບປານນັ້ນ ອັນຕະລາຍເດ້. ມາເອົາຜ້າຫົ່ມຫະ. ໂອ້ຍ ຜ້າຫົ່ມ ຢືມເຂົາຕິ. ໝົດແລ້ວ ອ້າຍທະຫານໝົດແລ້ວ. ໂອເຄ ພີ່ນ້ອງ ມາຮອດນີ້ ບ່າວວົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລ ກົດແຊ ເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າ ພີ່ນ້ອງ. ສະບາຍດີ.